ສະບາຍດີທຸກຄົນ, ບັນຍາກາດຍາມເຊົ້າຫຼັງຈາກຝົນຕົກກາງຄືນເນາະ. ມື້ຄືນນີ້ຝົນຕົກແຮງໆ ທຸກຄົນ, ຕື່ນເຊົ້າມາ ແມ່ບີ້ກໍໄດ້ຍ່າງເຂົ້າສວນໜໍ່ໄມ້ເນາະທຸກຄົນເນາະ. ມາເບິ່ງໜໍ່ໄມ້ ມາເບິ່ງໜອງປາ. ຝົນຕົກນ້ຳກໍຢາກຂຶ້ນເນາະ, ນ້ຳກໍດຽວລົງດຽວຂຶ້ນຢູ່ທຸກຄົນ. ຝົນຕົກມາກໍອັ່ງເນາະ, ຝົນບໍ່ຕົກກໍແຫ້ງ. ມາເບິ່ງໜໍ່ໄມ້ທຸກຄົນ, ມື້ນີ້ກະເກີດກໍລະໜໍ່ສອງໜໍ່ເດ້ທຸກຄົນ. ນີ້ຫັນມາກໍນີ້ ກໍນີ້ກໍຈະເກີດຫຼາຍຢູ່ເນາະ, ສາມສີ່ໜໍ່ ກໍນີ້ກະ. ໂອ້ ທຸກຄົນ ຊິພາມາຕັດໜໍ່ໄມ້ເນາະ. ແໜງມັນກໍເອົາໄປແດ່ແລ້ວແຫຼະເນາະທຸກຄົນ. ພຸ້ນໃນກະຕ່າພຸ້ນແໜງນະ, ມີທັງແໜງນ້ອຍແໜງໃຫຍ່ເນາະ. ມາ ເຮົາຊິພາຕັດເອົາໜໍ່ໄມ້ເນາະທຸກຄົນເນາະ. ຊິເອົາສາມໜໍ່ບໍ່ມື້ນີ້? ເອົາໄປຕົ້ມກັບແຈ່ວກະປິແດ່ເນາະ, ເຮັດແກງແດ່ກະແຊບ. ອັນນີ້ເປັນໜໍ່ໄມ້ກິມຊຸມເດີທຸກຄົນ, ໜໍ່ໄມ້ໜ້າແລ້ງແລ້ວເດ້ເນາະທຸກຄົນເນາະ. ຊ່ວງນີ້ນະ ຢາກອຶດແລ້ວເດ້ໜໍ່ໄມ້ນະ, ບໍ່ຢາກເກີດຫຼາຍລະເດ້. ໜໍ່ໄມ້ຍາມນີ້ນະ ໜໍ່ໄມ້ ປາຍຝົນຕົ້ນໜາວແລ້ວທຸກຄົນ, ໜໍ່ໄມ້ກໍຈະບໍ່ຢາກອອກຫຼາຍແລ້ວເນາະ. ຝົນກໍຕົກໜ້ອຍເນາະ, ຝົນກໍ ນີ້ ໂອ້ ຕົວນີ້ບໍ່ເອົາເທື່ອເນາະ, ມາເອົາໜໍ່ນີ້ຊະທຸກຄົນນີ້. ໂອ້ ເດ້ທຸກຄົນ ໜໍ່ໄມ້ນະ. ນີ້ ອັນນີ້ກໍຈະເປັນແໜງເພິ່ນໃນກະຕ່ານີ້ເນາະ, ມີທັງແໜງນ້ອຍແໜງໃຫຍ່ທຸກຄົນ. ນີ້ກະຕ່ານີ້ ອັນນີ້ເປັນແໜງເດ້ນີ້ທຸກຄົນນີ້ ແໜງເພິ່ນເນາະ, ມີທັງແໜງນ້ອຍແໜງໃຫຍ່. ມື້ນີ້ກໍເຂົ້າສວນ ຕົ້ນໝາກພ້າວ ຕົ້ນໝາກນາວເນາະ. ກໍຊິເລີ່ມໄດ້ຫົດນ້ຳແລ້ວໄດ໋ທຸກຄົນ, ບັດນີ້ຊິໄດ້ຫົດນ້ຳສວນແລ້ວໄດ໋ເນາະ. ໂອ້ ແນມໄປເຫັນບັກປີທຸກຄົນ, ເຂົ້າມາສວນມື້ນີ້ກໍຊິໄດ້ບັກປີກ້ວຍ ກ້ວຍທານີໄດ໋ຫັ້ນທຸກຄົນ. ຊູມໃຫ້ເບິ່ງ ປີສຸດແລ້ວ, ມື້ນີ້ກໍຊິໄດ້ປີໄປເຮັດຍຳອີກແລ້ວເນາະ. ແລ້ວກໍຕົ້ນມັນຕົ້ນ. ປະ ເປັນຈັ່ງໃດເນາະທຸກຄົນ, ຢູ່ບ້ານໃດຝົນຕົກບໍ່ເນາະ? ຢູ່ບ້ານແມ່ບີ້ນີ້ຝົນຕົກທຸກຄົນ, ມື້ຄືນເນາະ ຕົກຕອນກາງຄືນ, ແຕ່ວ່າຕື່ນເຊົ້າມາກໍເຊົາແລ້ວເນາະ. ຝົນ ຊິເອົາໜໍ່ສາມໜໍ່ທຸກຄົນ, ແລ້ວກໍແໜງເພິ່ນນຳເນາະ. ແໜງກໍມີທັງແໜງນ້ອຍແໜງໃຫຍ່, ໜໍ່ກໍໜໍ່ນ້ອຍໜໍ່ໃຫຍ່ເນາະ. ໂຕນັ້ນກໍຊິປະເພິ່ນໄວ້ກ່ອນເນາະ, ໜໍ່ນັ້ນກັບໜໍ່ນັ້ນເນາະ ຊິປະເພິ່ນໄວ້ກ່ອນ. ເອົາສ່ຳນີ້ກໍພໍລະເນາະ, ພໍກິນລະ. ເຮັດຫຼາຍເມນູ. ລົມນະທຸກຄົນ ເຫັນບໍ່? ລົມ ກໍໄຜ່ຈົນໂງ່ຍເນາະ. ມື້ຄືນນີ້ລົມແຮງໆ, ມື້ຄືນນີ້ພາຍຸອີ່ຫຍັງໂດະເຂົ້າມາ. ເບິ່ງຮົ້ວເບິ່ງສວນທຸກຄົນ. ຕົ້ນໝາກນາວກະບໍ່ໄດ້ເປັນໝາກແຕ່ປີດຽວ ແລ້ວກະບໍ່ເປັນເລີຍ ຕົ້ນໝາກນາວນີ້. ອັນນີ້ກໍຄືບັກບວບເນາະ, ປູກຢ່າງລະເລັກລະໜ້ອຍພໍໄດ້ເກັບກິນ. ປູກຫຼາຍກໍບໍ່ໄດ້, ມັນເປັນດິນບໍ່ງາມເນາະທຸກຄົນເນາະ. ດິນເປັນດິນໜຽວ, ດິນໜຽວ, ດິນດາກ, ດິນແດງຫັ້ນນະທຸກຄົນ. ນ້ຳຈະບໍ່ຊຶມ. ຄັນເຮົາຫົດນ້ຳຫຼາຍ ນ້ຳກໍຈະອັ່ງ ແລະ ຮາກຕົ້ນໄມ້ຈະເນົ່າ ຈະເປື່ອຍເນາະ. ສວນທາງນັ້ນກະຕົ້ນບັກມ່ວງທຸກຄົນ, ທາງນັ້ນຕົ້ນບັກມ່ວງ. ນີ້ແຫຼະເນາະ ບັນຍາກາດ. ອັນນັ້ນກໍຈະເປັນສານພະພູມ. ໜ້າສານພະພູມກໍຈະມີຕົ້ນພ້າວ, ຕົ້ນໝາກມ່ວງເນາະ. ອັນນັ້ນກໍຄືປ່າອ້ອຍ ຕົ້ນນັ້ນທຸກຄົນ ອັນນັ້ນແມ່ນອ້ອຍເນາະ ລຽບຮົ້ວຫັ້ນແມ່ນອ້ອຍ ອ້ອຍກໍບໍ່ງາມ ບໍ່ງາມ ປູກກະລຳນ້ອຍໆຊະ ແຕ່ຕົ້ນພ້າວຕົ້ນນີ້ງາມ ງາມທຸກຄົນ ປູກໄດ້ 3 ປີແລ້ວເນາະ ຕົ້ນພ້າວນີ້ງາມ ງາມ 3 ປີ 4 ປີ 4 ປີນີ້ເນາະ ຕັ້ງແຕ່ມາຢູ່ເຮືອນຫຼັງນີ້ ປູກເພິ່ນໄວ້ກໍງາມ ອັນນັ້ນຫັ້ນຕົ້ນພ້າວນັ້ນທຸກຄົນ ປູກໄດ້ 5 ປີ 6 ປີນີ້ລະ ຕົ້ນພ້າວສອງຕົ້ນນັ້ນເນາະ ຍັງບໍ່ໃຫຍ່ 5-6 ປີລະສ່ຳນັ້ນແຫຼະ ເພິ່ນວ່າເປັນພ້າວ ເປັນໝາກພ້າວເຕ້ຍເນາະທຸກຄົນ ກໍສົມວ່າເຕ້ຍອີ່ຫຼີທຸກຄົນ ບໍ່ໃຫຍ່ບໍ່ສູງຈັກເທື່ອ ເພິ່ນວ່າໝາກພ້າວເຕ້ຍ ນັ້ນກໍຕົ້ນໝາກສີດາ ສີດາແນວໃຫຍ່ເນາະ ແຕ່ວ່າເປັນສີດາ ບໍ່ແມ່ນສີດາພັນເດີທຸກຄົນ ສີດາທຳມະຊາດເນາະ ເປັນຕົ້ນໝາກສີດາທຳມະຊາດ ແຕ່ວ່າໜ່ວຍໃຫຍ່ໆ ໜ່ວຍໃຫຍ່ໆ ຫຼ່ຽມໆ ຫັ້ນນະທຸກຄົນ ພໍ່ບ້ານເພິ່ນເອົາມາປູກເນາະ ເພິ່ນໄປເຮັດວຽກ ເພິ່ນເຫັນແລ້ວເພິ່ນກໍຂໍມາປູກເບ້ຍ ປູກປີກາຍນີ້ເນາະທຸກຄົນ ປີກາຍນີ້ເບ້ຍນ້ອຍໆ ສັ້ນໆ ຄ່າແຂນສອກນີ້ແຫຼະທຸກຄົນ ປະມານ 50 ເຊັນນີ້ແຫຼະ ບັດນີ້ນີ້ໄດ້ແມັດປາຍແລ້ວທຸກຄົນ ປູກມາປີດຽວ ຖືວ່າໝາກສີດານີ້ມັກດິນອັນນີ້ເນາະ ປູກງາມ ໝາກສີດານີ້ມັກດິນໜຽວຢູ່ ປູກໄດ້ເນາະ ປູກດິນໜຽວ ແຕ່ວ່າຕົ້ນໄມ້ອື່ນໆກໍຈະບໍ່ງາມເນາະ ນີ້ຄືຕົ້ນກ້ວຍນີ້ນະທຸກຄົນ ຕົ້ນກ້ວຍທະນີນີ້ທຳມະດາຕົ້ນໃຫຍ່ຕົ້ນສູງເນາະ ແຕ່ວ່າມາປູກໃສ່ດິນໜຽວລະ ຈະເປັນຕົ້ນແນວນີ້ແຫຼະທຸກຄົນ ໝາກກໍຈະປີນ້ອຍໆເນາະ ປີກ້ວຍນີ້ ບັນຍາກາດໜອງປາ. ຂອບໃຈເດີ ມັກຄລິບນີ້ກະ ໃຜຕິດຕາມຄລິບແມ່ບີກໍຂໍໃຫ້ທຸກຄົນມີສຸຂະພາບແຂງແຮງ ລ່ຳລວຍ ລ່ຳລວຍເນາະ. ຟາກໜອງປາເບື້ອງນັ້ນກໍຈະແມ່ນຕົ້ນກ້ວຍນ້ຳທຸກຄົນ ກ້ວຍນ້ຳເນາະ ອັນນັ້ນເປັນກ້ວຍນ້ຳເດີ. ນັ້ນກໍຕົ້ນຊຳຊະ ຫຼືວ່າຕົ້ນກ້າມປູ ງາມ ບັນຍາກາດໜອງ. ອັນນີ້ຍັງບໍ່ໄດ້ຕັດຫຍ້າເນາະ ແຄມໜອງນະ ເພາະວ່າຝົນຫາຊິເລີ່ມເຊົາຕົກເນາະ ແຕ່ວ່າກາງຄືນກໍຍັງຕົກຢູ່ບາງມື້. ໜ້າແລ້ງພຸ້ນແຫຼະທຸກຄົນ ໃສ່ລູກຕັດຫຍ້າເນາະ ອະນາໄມສວນ ກໍຈະແປນຫູແປນຕາແດ່ເນາະ. ບາຍບາຍ ເອົາພາບບັນຍາກາດມາຝາກມາຕ້ອນພີ່ຕ້ອນນ້ອງທຸກຄົນ. ບາຍບາຍເດີ.